ໝາຍເພິ່ນນີ້ຍັງມີບໍ່ ຜູ້ສາວມັກ ຊ່ຳເພິ່ນນີ້ ຍັງໄດ້ຢູ່ບໍ່? ຫຼ້າຊິວ່າບໍ່ເປັນ ລາວເຂີນ ເຂີນລະ ໄດ້ຢູ່ເດ້ຊ່ຳນີ້ ຍັງໄດ້ບໍ່? ແຕ່ວ່າເຂດສາວເຂດອື່ນນີ້ມີໄດ້ ໄດ້ເດ້ຊ່ຳນີ້ ແຕ່ວ່າແຕ່ເຂດຊຸມນ້ອງນີ້ຍັງບໍ່ຮູ້ວ່າ ເຖົ້າ ເຖົ້າບໍ່ ຫຼືວ່າເປັນແນວໃດ? ຜູ້ບ່າວເຖົ້າມັກຢູ່ບໍ່ແຖວນີ້? ເພິ່ນມັກບໍ່? ມັກຢູ່ບໍ່? ມັກບໍ່ຜູ້ເຖົ້າ? ອີງຕາມບາງຄົນນະບໍ່ ຫຼືແນວໃດ? ເຂົາມັກຢູ່ບໍ່? ບໍ່ໄດ້ ເພິ່ນຍັງອາຍກ້ອງຢູ່ເນາະ ເພິ່ນຢາກອາຍຢູ່. ເກີດໃນເມືອງກະ ຜູ້ສາວອາຍຸ 15 ນີ້ ເຂົາເຈົ້າຍັງຮຽນໜັງສືເນາະ ຍັງເປັນນັກຮຽນ ແຕ່ວ່າຢູ່ໃນເຂດຊົນນະບົດ ສາວພະບູເມືອງກອງເນາະ ກະ ຫຼືວ່າສາວພະບູເມືອງກອງ ພະບູຕີ ກະ ຊ່ຳນີ້ຄືເປັນຜູ້ສາວເຕັມໂຕແລ້ວໃດເນາະ ຈີບຄຸຍໄດ້ ເປັນແຟນໄດ້ແລ້ວເນາະ ເຜີໆ ຄັນຖືກໃຈກັນກະເອົາເປັນຜົວເປັນເມຍໄດ້ແລ້ວ. ສະບາຍດີ ສະບາຍດີ FC ເນາະ ພີ່ນ້ອງເນາະ ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າລະພີ່ນ້ອງ. ຄລິບນີ້ກໍຕໍ່ຈາກ EP ທີ່ບ່າວຜູ້ໄທໄປຫາສາວໆ ຢູ່ທີ່ສວນເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກຳລັງຊິເດີນເຂົ້າສູ່ໝູ່ບ້ານປູນໝາກມີພີ່ນ້ອງ ໄປຫານ້ອງເພິ່ນເນາະ ນ້ອງສາວໆເພິ່ນພີ່ນ້ອງ. ເພິ່ນຢູ່ໃນເຮືອນເພິ່ນເນາະ. ຕອນນີ້ບ່າວໄທກຳລັງເດີນທາງເຂົ້າສູ່ໝູ່ບ້ານຂອງນ້ອງໆ ພີ່ນ້ອງ ໄປຕິດຕາມຮັບຊົມກັນພີ່ນ້ອງ. ເດີນທາງຕໍ່ພີ່ນ້ອງ ຕອນນີ້ກໍກຳລັງຊິເຂົ້າຮອດໝູ່ບ້ານຂອງບ້ານປູນໝາກມີແລ້ວພີ່ນ້ອງ ນີ້. ທີມງານເຮົາເຂົ້າໄປກ່ອນແລ້ວພີ່ນ້ອງເອີຍເນາະ. ທີມງານເດີນທາງມານີ້ກໍ ໂອ້ ຫຼາຍກວ່າກິໂລພີ່ນ້ອງເນາະ ເພື່ອຊິມາຮອດພີ່ນ້ອງເອີຍ. ຕອນນີ້ກໍມາຮອດໝູ່ບ້ານປູນໝາກມີແລ້ວພີ່ນ້ອງເອີຍເນາະ ມາຮອດແລ້ວພີ່ນ້ອງເອີຍ. ບໍ່ຮູ້ວ່າສາວໆ ນ້ອງເພິ່ນ ນ້ອງສາວເພິ່ນຢູ່ເຮືອນຫຼືບໍ່ພີ່ນ້ອງ. ໂອ້ ສະບາຍດີບັກຫຼ້າ ສະບາຍດີທີມງານ. ໂອ້ ສະບາຍດີເດີ ສະບາຍດີ. ສະບາຍດີ ເອົາເອງເດີ ນ້ຳເດີ ສະບາຍດີ ສະບາຍດີ ເອົາເອງ ຢາກກິນນ້ຳຫຍັງ ແລ້ວກໍຈ່າຍເອງ. ໂອ້ຍ ຈ່າຍເອງເລີຍເນາະ ຈ່າຍເອງ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍລິການຟຣີຢູ່ ພີ່ນ້ອງເອີຍ. ແນະນຳໃຫ້ຊື່ໆ ດຽວເຮົາລ້ຽງ ດຽວເຮົາລ້ຽງ. ບໍ່ເປັນຫຍັງ ບໍ່ເປັນຫຍັງຄັບ ບໍ່ເປັນຫຍັງ. ເອົາໂລດ ໂອເຄ ໂອເຄຄັບ ບໍ່ຕ້ອງຕົກໃຈວ່າ. ຕົກໃຈ. ໂອ້ ຕອນນີ້ນ້ອງອານັກເພິ່ນມາແຕ່ນ້ຳ ອານັກ ນ້ຳນ້ອງຫັ້ນອ້າຍກິນໄປເລີຍ. ໄກ່ ໄວເລີຍ ກິນນ້ຳໝູ່ ໄກ່ຢູ່ໄຫນ? ໄກ່ລຳເຮັດໄດ້ ລາວບໍ່ເຄີຍໃສ່ເນາະ ປົກກະຕິລາວເລີຍ. ຈັກປີແລ້ວເຈົ້າ? 15 ປີ. ຮະ 15 ຄືງາມ ຂຶ້ນໃໝ່ອະ ຂ້ອຍ 14 ງາມນະ. ຄັນຮອດ 14 ຄັນຮອດ 19 ຮອດ 20 ແລ້ວເພິ່ນວ່າເຖົ້າແລ້ວເນາະ. ເຈົ້າມັກບໍ່ກິນເບຍ ມັກຄືກັນບໍ່? ກໍກິນ ກິນນະ. ຄັນຢູ່ໄທແລ້ວເອົາບໍ່ໄດ້ແລ້ວເນາະ. ຢູ່ໄທບໍ່ໄດ້ລະ ຢູ່ໄທ ຕ່ຳກວ່າ ພາກຜູ້ເຍົາ ພາກຜູ້ເຍົາແລ້ວເນາະ. ຕ່ຳກວ່າ 10 ເຮັດວຽກ ສ່ວນຢູ່ລາວຢູ່ວີລາວອະ ແລ້ວຄົນມັນໄປກໍໄປ ລາວ ລາວຈະນ້ອຍ ລາວເມືອ ແລ້ວຄົນມັນ ຊິແລ້ວເລີຍ ໃນບ້ານ ກະຫຼາຍ ຫຼາຍຄົນເນາະ ແຕ່ຄົນງາມອີ່ຫຼີກໍຄືເຈົ້າເລີຍເນາະ. ໄມ່ຄາເລີຍ ງາມນີ້ແລ້ວ. ໂອ້ ມາຫາສາວນັກນີ້ກໍ ອະນາຄົດຊິເມົາຫາ ຊິໄດ້ມາຊື້ເຄື່ອງ ເມົາຮັບເຄື່ອງເພິ່ນເດີພີ່ນ້ອງ. ໂອ້ ຫຼາຍໆ ໂອ້ ໄປກາຍມາກໍມາຊື້ເບິ່ງ ມີແຕ່ພີ່ນ້ອງ ມີການສອນພາຍຕະຫຼອດ. ໂອ້ ພີ່ນ້ອງເອີຍ ນ້ອງນະ ນ້ອງນອນຢູ່ນີ້ບໍ່? ບໍ່ແມ່ນ. ຮະ ໃຜນອນຢູ່ນີ້ ເອື້ອຍ? ອໍ ນ້ອງນອນໃສຊະ? ໃນເຮືອນ. ໂອ້ ເຄື່ອງເພິ່ນຫຼາຍພີ່ນ້ອງ. ໂອ້ ຈັກແກ້ວຊິອຸ້ຍເນາະ ແອມເຕ້ບໍ່? ແອມບໍ່ແກ້ວ? ຮະ ໄປດອງໃຜ? ໃຜ? ຂ້ອຍຮະ? ໃຜ? ຂ້ອຍບໍ່ໄດ້ໄປດອງນະ. ຄືຮູ້ຈັກຊະ ຄື ຮູ້ຈັກນ້ອງໆນີ້. ບໍ່ ຕ້ອງມາຖ່າຍເຂົາເຈົ້າ ຕ້ອງມາຖ່າຍ ຕ້ອງມາຖ່າຍ. ພໍ່ກັບແມ່ນ້ອງໄປໃສນ້ອງອັນນີ້? ພໍ່ແມ່ນ້ອງໄປໃສ? ເຂົາເຈົ້າໄປເຮັດວຽກ. ໃຫ້ນ້ອງໄປເຝົ້າເຮືອນເນາະ. ບໍ່ ຊາວກາເຂົາ ເມືອສະຫວັນ. ສາວເຊັກນີ້ຄືວ່າລົງສະຫວັນບໍ່? ເຊັກກັບ ເອົາມາ ມາພັກ ມາພັກປີໃໝ່ບໍ່? ພັກປີໃໝ່. ແຊບບໍ່? ນ້ອງຈະໝົດບໍ່ນີ້? ຜູ້ໜຶ່ງນະນ້ອງເຈົ້າເນາະ. ຄືວ່າຜູ້ຊາຍຄືກັນ. ຜູ້ຕົວນ້ອຍໆຫັ້ນບໍ່? ແມ່ນໆ ໃສ່ຊຸດສີຂາວແມ່ນບໍ່? ຄ້າຍໆຄືກັນ. ງຶດເນາະ ຜູ້ສາວບາງງາມ ເພິ່ນວ່າບໍ່ມີຜູ້ບ່າວ. ບໍ່ອຶດນະຜູ້ບ່າວ. ງານແຮງເດ້ຢູ່ນີ້ ຄັກກວ່າຢູ່ໃນເມືອງອີກ. ມັນຕົ້ນກໍ 800 ເນາະ 900. ມັນຕົ້ນລາຄາ 700. 700 700 800 ບໍ່ຕອນນີ້? ໂອ້ຍ ຄັນເຮົາແກ່ 700. ຄັນເຮົາແກ່ເຂົ້າຂ້າງໃນ ເຮົາກໍໄດ້ຫຼາຍ ໄດ້ເພີ່ມເນາະ. ແມ່ນໆ. ບໍ່ໄປໜອງນະ. ປາອີ່ຫຍັງຢູ່ໜອງ? ປາ ເບິ່ງຮ້ານຄ້າຂອງຜູ້ສາວເດີ ປາຂາວ ປານິນ. ມີ ເພິ່ນຈະມີຂາຍ ມີເບຍ ແລ້ວກະມີເຫຼົ້າເນາະ. ຫຼາຍຢ່າງ. ໄກບໍ່? ໄກນະ. ບໍ່ໄກ. ໄກ. ໄກບໍ່? ສາວເນັກ ບໍ່ໄກປານໃດ. ເບຍແກັດເທົ່າໃດ? 170,000. 170,000 ກີບ. 170,000. ຖ້າເກີດອ້າຍຊື້ ເຈົ້າກິນນຳບໍ່? ກິນນຳບໍ່? 170,000. ກິນບໍ່? ໝົດມື້ໄດ໋ມື້ນີ້. ກິນນຳແລ້ວກະ ກິນນຳແລ້ວກະເຂົ້າກ້ອງເລີຍ ກິນນຳ. ເພິ່ນວ່າຊື້ກິນນຳ ເພິ່ນຈະຂາຍເບຍ ແລ້ວກະມີນ້ຳມັນ. ນ້ຳມັນນີ້ຕຸກເທົ່າໃດ? ນ້ຳມັນນີ້ຂາຍຢູ່ໃນນີ້. 27. ຮະ? 27. 27 ອະ ຕຸກໃຫຍ່ແຫຼະ. ຕຸກໜຶ່ງ 50,000. 27. 27,000. ໂອ້ ພໍ ນີ້ຖ້າເກີດວ່າສຸກເສີນເນາະ ນ້ຳມັນເບິດ ກະແວະມາຊື້ຢູ່ຮ້ານຂອງ ໂອ້ ເວລາເຮັດ ນ້ອງເນັກໄດ້ເນາະ. ນີ້ ໂອ້ ນ້ຳມັນລົດບໍ່? ນ້ຳມັນລົດຫຼືນ້ຳມັນກິນ? ຮະ? ນ້ຳມັນລົດຫຼືນ້ຳມັນກິນ? ນ້ຳມັນລົດ. ນ້ຳມັນລົດ ບໍ່ແມ່ນນ້ຳມັນກິນ. ເຮົາໄດ້ຄຸຍໄດ້ກັບຜູ້ສາວນະ. ຄຸຍແລ້ວລະ. ຄຸຍ ປ່ອຍໃຫ້ອ້າຍຄຸຍໄດ້ບັດນີ້. ຄລິບທຳມະດານີ້ລະ ມ່ວນຢູ່ບ້ານເຂົາເຈົ້າ. ຄຸຍໄດ້ຄຸຍແລ້ວ ບໍ່ແຮງເນາະ ມາຈົ່ງໄວ້ເຮັດແນວດອກ. ແມ່ນເຮືອນນັ້ນ ງາມແຕ່ແມ່ວ່າຊັ້ນ. ງາມແຕ່ແມ່ຂະໜາດ. ອັນນັ້ນເອື້ອຍເຈົ້າ. ເອື້ອຍລາວ. ອໍ ເອື້ອຍເຈົ້າເອົາຜົວແລ້ວ. ອັນນັ້ນເຮືອນເອື້ອຍເຈົ້າ. ເຮືອນເອື້ອຍເຈົ້າບໍ່ ອັນນີ້ນະ? ໃຊ່ ເອົາ ເຈົ້າຢູ່ນຳເອື້ອຍຊະ. ເອີ ບໍ່ແມ່ນ. ຮະ? ຢູ່ນຳແມ່. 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 ເອີ ນີ້ເຮືອນແມ່ລາວ ອັນນັ້ນເຮືອນເອື້ອຍລາວ ຫຼັງໃຫຍ່. ອໍ ຫຼັງນ້ອຍພຸ້ນວ່າເຮືອນເອື້ອຍເຈົ້າ ຫຼັງໃຫຍ່ນີ້ເຮືອນເຈົ້າເນາະ. ເຮືອນຂອງນ້ອງເນັກເນາະ. ອໍ ນ້ອງເນັກ ນ້ອງເນັກ ຈະຕັ້ງຊື່ໃໝ່ຊະເນັກ. ກໍໃສ່ຊື່ຄືກັນເລີຍ ສະບາຍຊື່ນ້ອງເນັກກັບເນັກ. ຂ້ອຍຊື່ລາເອັກ ເຈົ້າຊື່ເນັກ. ຊື່ເອັກກັບຊື່ເນັກ ລາວຊື່ລາເອັກ ເຈົ້າຊື່ອາເນັກ. ຢືມໄດ້ບໍ່? ຕິດໜີ້ໄດ້ບໍ່? ຕິດໜີ້ໄດ້ບໍ່? ຮະ? ຕິດໜີ້ໄດ້ຢູ່ບໍ່? ຕິດໜີ້ໄດ້. ເອີ ຄົນໃຈດີເນາະ ຕ້ອງຕິດໜີ້ໄດ້ຢູ່ແລ້ວ. ຕິດແລ້ວກະຕ້ອງຈ່າຍເນາະ. ຕິດແລ້ວບໍ່ຈ່າຍ ດຽວເພິ່ນຊິເອົາກ້ອນຫີນດຶກໃສ່ຫົວນັ້ນແຫຼະ. ຕິດໄດ້ຢູ່ດອກ ໜ້າຕາແວວຕາຄືກັນ. ຜູ້ໃດຢາກມາຊື້ ຊື້ໄດ້ເດີ ເພິ່ນວ່າບໍ່ຄິດເງິນເນາະ ມາກິນຟຣີ. ເປັນກັນເອງຕິ ສຳລັບຄົນຫຼໍ່ເດ້ເນາະ. ຄົນບໍ່ຫຼໍ່ກະໜີເດີເພິ່ນວ່າ. ເອີ ຄົນຂີ້ຮ້າຍຄືເຮົາແລ້ວບໍ່ໄດ້ຕິດ. ຄົນບໍ່ຫຼໍ່ກະບໍ່ເຂົ້າຮ້ານຂ້ອຍເດີ. ເຮີ້ຍ ສະແດງເຮົາ ຄົນທີ່ເຂົ້າມານີ້ສະແດງຫຼໍ່ເບິດທຸກຄົນ. ຫຼໍ່ເບິດ ຫຼໍ່ແບບຫຼໍ່ລີງ. ຫຼໍ່ເບິດເລີຍເຮົານີ້. ໂອ້ຍ ເຮົາຫຼາຍຈັກໜ້ອຍກະນ້ອງເນັກເພິ່ນກະລຳຄານ ນີ້ໆ ຈັກຮ້ານຂ້ອຍ. ຄິດວ່າສາວເນັກປົບ ສະມາສາວເນັກຢູ່ເຮືອນ. ເອີ ລາວຊິປົບໃສ່ຮ້ານລາວຢູ່ນີ້ເນາະ. ໄປໃສມື້ແລງສາວເນັກ? ບໍ່ໄປໃສ ມື້ແລງຫຼິ້ນເນາະ ໄປຫຼິ້ນຢູ່ນີ້ເນາະ. ເອົາຕູ້ໄປເປີດຫຼິ້ນເນາະ. ເປີດບໍ່? ເອີ ຊິເປີດໄດ້ບໍ່? ໄຟຟ້າຍັງບໍ່ຮອດ. ໄຟຟ້າຍັງບໍ່ຮອດ. ໂທຫາເລີຍ. ດຽວ ໆ ໂທຫາໄຟຟ້າ ສະຕາດລົດນີ້ເປີດໄດ້ເລີຍ. ໂທຫາໄຟຟ້າສັ່ງເຂົາໂລດນະ ສາວເນັກ. ຕັ້ງຮ້ານເລີຍເນາະ ຕັ້ງຮ້ານເລີຍຄັບ. ເບິ່ງເອົານາງ ມາເລີຍ ມາແລ້ວ. ໂອ້ ສາວນາງ ສາວນາງມາແລ້ວພີ່ນ້ອງ. ສາວບັນຊີພີ່ນ້ອງ ສາວນາງມາແລ້ວ. ເກັ່ງເນາະ ຂັບລົດເນາະ. ນ້ອງກິນ ນ້ອງອັນນັ້ນ ກິນເຂົ້າແລ້ວນ້ອງເນັກ? ກິນແລ້ວ. ຄິດວ່າຍັງບໍ່ທັນກິນເຂົ້າ ຄິດວ່າຍັງບໍ່ກິນເຂົ້າ ໄປກິນເຂົ້ານຳກັນ ໄປບໍ່ ໄປກິນເຂົ້າ? ຂ້ອຍບໍ່ມີຢູ່ ບໍ່ມີໃຜເຂົ້າຮ້ານ. ຮະ ບໍ່ມີໃຜຢູ່ເຂົ້າຮ້ານ ໃຫ້ນ້ອງໄປເຮັດກິນຫັ້ນກະກິນນຳກັນເລີຍ ກິນກັບຜູ້ບ່າວໄທ. ດຽວ ກິນແລ້ວ. ກິນແລ້ວ. ດຽວອ້າຍຖາມແດ່ນ້ອງເນັກ ນ້ອງເນັກຄືຊິຕຳບັກຫຸ່ງເກັ່ງເນາະ ເປັນບໍ່ຕຳບັກຫຸ່ງ? ໂອເຄບໍ່? ດຽວຖ້າອ້າຍເອົາບັກຫຸ່ງມາໃຫ້ນ້ອງຕຳສູ່ກິນ ເຮັດໄດ້ຢູ່ບໍ່? ເຮັດຢູ່ນີ້. ຕຳເປັນໄດ້ບໍ່? ມາຕຳບໍ່? ຊິອ້າຍເອົາບັກຫຸ່ງມາໃຫ້ຕຳຢູ່ນີ້ໄດ້ບໍ່? ຕຳບໍ່ເປັນ. ຮະ? ດຽວເຮົາຊ່ອຍກັນ ຕຳຊ່ອຍກັນ. ເຮັດຕຳຊ່ອຍກັນ. ອານາງລາວຕຳເປັນ. ອານາງ ລາວເຮັດແຊບ. ລາວເຮັດແຊບບໍ່? ນ້ອງຕິມື້ນັ້ນ ມື້ນັ້ນ ແມ່ນເນາະ ນ້ອງເນາະ ອ້າຍມື້ນັ້ນ ໂອ້ ບໍ່ໄດ້ເລີຍ ອ້າຍເມື່ອຍອີ່ຫຼີມື້ນັ້ນ. ເມົາ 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 ເຈົ້າກໍເມົາບໍ່ມື້ນັ້ນນະ? ເມົາບໍ່ ທີ່ບ່າວຜູ້ໄທໄປຫານີ້ ເມົາບໍ່ມື້ນັ້ນທີ່ພໍ້ລາວນະ? ກິນຫຍັງ? ກິນເບຍ. ກິນເບຍ. ອໍ ສາວລາວມັກກິນເບຍເນາະ. ສາວລາວກິນເບຍ. ກິນເບຍເກັ່ງໆເນາະ. ບ່າວໄທຄົນໃດທີ່ວ່າກິນເບຍເກັ່ງໆ ມາຟີດລົງ ມາໄດ້ບໍ່? ຜູ້ໃດທີ່ເມົາກ່ອນ. ສຳລັບ ນ້ອງເພິ່ນເກັ່ງໃນກິນເບຍ. ນ້ອງເນັກນີ້ເບິດມື້ກະບໍ່ເມົາ ຂອງແທ້. ຊິນ້ອງຈູດໄຫ້ແລ້ວບໍ່ນ້ອງ? ຈູດໄຫ້ແລ້ວ. ພີ່ນ້ອງກໍມີນາບໍ່ ເຮັດບໍ່? ມີ. ທົ່ງນາຍາມນີ້ຄືຊິແຫ້ງແລ້ວເນາະ. ໄດ້ປ່ອຍນ້ຳໃສ່ແລ້ວບໍ່? ຍັງ. ຍັງບໍ່ໄດ້ປ່ອຍ ບໍ່ມີໃຜປ່ອຍໃສ່ເນາະ. ຍັງບໍ່ປ່ອຍເນາະ. ເອົາບໍ່ ຄົນໄປປ່ອຍຊ່ອຍ. ແລ້ວບໍ່ລະເອັກກັບນີ້ຄືກັນຢູ່ ໜ້າຕາຊິເຈົ້າ. ເວົ້າອີກ ຄື ໜ້າຕາເຈົ້າຄື ຂ້ອຍຊິຕົກເລີຍແຫຼະ. ບໍ່ລະນີ້ຄືກັນຢູ່ ໜ້າຕາເຈົ້າສອງຄົນຄືກັນ ແວວຕາເຂົ້າກັນດີຢູ່. ລາວງາມເນາະ ຢ່າໄປທຽບກັບຂ້ອຍ ຂ້ອຍລະດັບດາລາ ອາຍເຂົາເຈົ້າເດ້. ຍອມຕົວເອງກໍເປັນລະບັດນີ້. ນ້ອງເນັກ ນ້ອງເນັກ ຄັນວ່າມີຜູ້ບ່າວໄທມານີ້ ແບບອັນນີ້ກໍມາ ນ້ອງກໍເປີດໃຈໃຫ້ຢູ່ບໍ່? ເປີດໃຈລົມ ຄືອ້າຍໃຫຍ່ເຮົາມານີ້ ເປີດໃຈໃຫ້ລົມໄດ້ບໍ່? ລົມໄດ້ຢູ່ບໍ່ ຜູ້ບ່າວໄທ ລົມໄດ້ບໍ່? ຄຸຍໄດ້ບໍ່? ບໍ່ເນາະ ອັນນີ້ນ້ອງເພິ່ນຂາຍເຄື່ອງເນາະພີ່ນ້ອງ. ເຮົາຕຳຂາຍຢູ່ໄດ້ເລີຍ. ບໍ່ ບັງ ອ້າຍຖາມໃຫ້ອ້າຍໃຫຍ່ເຮົາເລີຍນີ້ ນ້ອງລົມໄດ້ບໍ່ ແບບຜູ້ບ່າວໄທກະລົມໄດ້ບໍ່ ຫຼືວ່າລົມບໍ່ໄດ້ ຫຼືວ່າລົມແຕ່ບ່າວລາວ? ນີ້ແຕ່ບ່າວໄທນີ້ມານີ້ ເປີດລົມໄດ້ຢູ່ບໍ່ນ້ອງ? ຄຸຍໄດ້ເນາະ. ຄຸຍໄດ້ບໍ່? ຄຸຍໄດ້ເນາະ. ຄຸຍໄດ້ຢູ່ເນາະ ແຕ່ວ່າບໍ່ຮູ້ພາສາເນາະ. ເວົ້າສາມສີ່ຄົນນີ້ຈີບຜູ້ສາວຢູ່ໃນນີ້ມັນກໍບໍ່ໄດ້ແລ້ວ. ຢາກຄຸຍກະເອົາເຟສມາແລ້ວຄຸຍນະ. ດຽວຊິໃຫ້ອ້າຍໃຫຍ່ເພິ່ນເອົາເຟສເນາະ ເອົາເຟສທັກຄຸຍກັນໄດ້. ມື້ນີ້ພາ FC ທາງຝັ່ງໄທມາຫາສາວຊົນເຜົ່າມັງກອງພີ່ນ້ອງເອີຍ ມາຄຸຍສາວແຖວເຂດຊົນນະບົດ. ຢາກເຫັນຕອນລາວນຸ່ງສິ້ນເນາະ ຄືຊິງາມ. ໂອ້ ງາມໃດ໋ ລາວນຸ່ງສິ້ນນະ. ມັງກອງ ຄືຊິຄັກ. ຫຸ່ນງາມພ້ອມ ຫຸ່ນດີພ້ອມເນາະ ຊັ້ນນີ້. ຄືວ່ານຸ່ງສິ້ນນີ້ຕ້ອງນຸ່ງແຕ່ຍາມດອງບໍ່? ຊຸມື້ນີ້ ຊຸມື້ນີ້ສາວເຜົ່າມັງກອງເຂົາບໍ່ນຸ່ງແລ້ວ ສະໄໝເນາະ ຄືສະໄໝມັນປ່ຽນໄປແລ້ວ. ຄືນ້ອງເນັກນີ້ ສະໄໝມັນປ່ຽນໄປແລ້ວ ກະເຂົາເຈົ້າຈະ ຜູ້ຍິງກໍຈະນຸ່ງແຕ່ໂສ້ງເນາະ ຢູ່ໃນເຂດຊົນນະບົດເນາະ ຊຸມື້ນີ້. ຖ້າເປັນງານດອງເຂົາເຈົ້າກໍນຸ່ງຄືກັນສິ້ນ. ອໍ ນຸ່ງຄືກັນ ຄືນ້ອງເນັກລາວກໍນຸ່ງສິ້ນເນາະ. ຢາກເຫັນເດ້ພີ່ນ້ອງ ຕອນລາວນຸ່ງສິ້ນໄປງານດອງໄປຫຍັງນີ້ ຄືຊິ ໂອ້ ແຈ່ມ. ງາມຢູ່ ເບິ່ງແຕ່ງໂຕຄືຊິງາມເດ້. ແມ່ນ. ເຂົາເຈົ້າບໍ່ໄດ້ສູ່ແຕ່ງໂຕໄດ໋ນີ້ ຄັນວ່າແຕ່ງໂຕນີ້. ລາວຍັງບໍ່ໄດ້ແຕ່ງນີ້ ຖ້າລາວແຕ່ງນີ້ ບ່າວຜູ້ໄທຊິວ່າລະ ນ້ອງເນັກທີ່ໄປຊື້ນ້ຳມື້ນັ້ນບໍ່ເນາະ. ຢ້ານບໍ່ແມ່ນລະ. ເອີຍ ຢ່າຊົມລາວ. ມັນຈະເປັນແບບໃໝ່ ເປັນລະບົບໃໝ່ ເປັນຍ້ອນສາວເນັກນີ້ແຫຼະເນາະ ສາວເນັກເນາະ ເປັນຍ້ອນສາວເນັກງາມນີ້ເນາະ. ຖ່າຍຈົນກ້ອງທະລຸ ກ້ອງຈົນທະລຸ ທະລຸກ້ອງເລີຍແຫຼະ ງາມ. ໂອ້ ຄວາມງາມ. ແຕ່ບ້ານນອກໄດ້ເຂົ້າມາເຮືອນຂອງສາວເນັກ ກະໄດ້ຄວາມຮູ້ຫຼາຍຢ່າງເນາະ. ເພິ່ນເວົ້າວ່າ ຜູ້ສາວນະອາຍຸ 18 19 20 ຫາຜູ້ບ່າວຍາກເນາະ. ຕ້ອງເອົາອາຍຸເນາະ ຍັງ 15 ປີ ຕ້ອງເອົາຜົວເນາະ. ຄືຜູ້ສາວອາຍຸ 15 ຈັ່ງຊິຫາຜູ້ບ່າວງ່າຍເນາະ ຜູ້ບ່າວທາງນີ້ເຂົາເຈົ້າບໍ່ລົມບໍ່ຄຸຍ. ຖ້າຮອດ 20 ປີ ສະແດງວ່າຄວາມບໍ່ຢາກມັກ 20 ປີເນາະ ແລ້ວກະຫາຜູ້ບ່າວຍາກ ແລ້ວກະຄ່າດອງບໍ່ແພງ ເພິ່ນວ່າ 20 ລ້ານກີບເນາະ. ແມ່ນ ຖ້າເກີດຖືກໃຈກັນກະພໍໄດ້ລົດຕິ ມີການລົດຢູ່ບໍ່? ຄັນຖືກໃຈກະລົດລົງອີກ. ແລ້ວກະຄ່າດອງມີການຕິດໜີ້ຢູ່ບໍ່? ແບບ 2 ລ້ານບໍ່ ລ້ານໜຶ່ງ ທີ່ແບບເງິນບໍ່ພໍ ຜູ້ບ່າວເຂົາເຈົ້າມາຂໍແຕ່ງ ແລ້ວກະຕິດໜີ້ໄດ້ຢູ່ບໍ່? ອໍ ຕິດໜີ້ໄດ້ເນາະ ໄດ້ເນາະ. ແຕ່ວ່າຮີດຄອງຂອງເພິ່ນຕ້ອງມີງົວ ແລ້ວກະຄວາຍ ໄກ່ ໝູ. ໂອ້ຍ ຄືຫຼາຍແທ້. ເອົາຫຼາຍອີ່ຫຼີນະ. ເອົາຫຼາຍແທ້ ເອົາຫຼາຍອີ່ຫຼີ ກະເບິດແລ້ວ ຫຼຸບແລ້ວຊັ້ນເນາະ. ເອີ ມັນກະແພງເຕີບແລ້ວບັດນີ້. ກາຍແລ້ວ 20 ອັນທີ່ວ່າ 20 ນະ ສະເພາະເປັນເງິນສົດບໍ? ຄຳບໍ່ມີ. ໄດ້ຢູ່ຕິບໍ່? ໜ້າຕາປະມານນີ້ ພໍຫາໄດ້ຢູ່ບໍ່? ບໍ່ ສ່ຳອ້າຍເພິ່ນນີ້ຍັງມີຢູ່ຕິນີ້? ສ່ຳອ້າຍເພິ່ນນີ້ຍັງມີບໍ່ ຜູ້ສາວມັກ? ສ່ຳເພິ່ນນີ້ຍັງໄດ້ຢູ່ບໍ່? ລາວຊິເວົ້າບໍ່ເປັນ ລາວເຂີນ. ເຂີນລະ. ໄດ້ຢູ່ເດ້ ສ່ຳນີ້ຍັງໄດ້ບໍ່? ແຕ່ວ່າເຂດສາວເຂດອື່ນນີ້ ມີໄດ້ ໄດ້ ໄດ້ສ່ຳນີ້ ແຕ່ວ່າໃນເຂດຊຸມນ້ອງນີ້ຍັງບໍ່ຮູ້ວ່າ ເຖົ້າບໍ່ ຫຼືວ່າເປັນແນວໃດ? ເອີ ຜູ້ບ່າວເຖົ້າມັກຢູ່ບໍ່ແຖວນີ້? ເພິ່ນມັກບໍ່? ມັກຢູ່ບໍ່? ມັກບໍ່ຜູ້ເຖົ້າ? ອີງຕາມບາງຄົນນະບໍ່ ຫຼືແນວໃດ? ກໍມັກຢູ່ບໍ່? ບໍ່ໄດ້ ເພິ່ນຍັງອາຍກ້ອງຢູ່ເນາະ. ເພິ່ນຢາກອາຍຢູ່. ຖ້າເກີດໃນເມືອງກະ ຜູ້ສາວອາຍຸ 15 ນີ້ ເຂົາເຈົ້າຍັງຮຽນໜັງສືເນາະ ຍັງເປັນນັກຮຽນ ແຕ່ວ່າຢູ່ໃນເຂດຊົນນະບົດ ສາວພະບູເມືອງກອງເນາະ ກະ ຫຼືວ່າສາວພະບູເມືອງກອງ ພະບູຕີ ກະ ສ່ຳນີ້ຄືເປັນຜູ້ສາວເຕັມໂຕແລ້ວເດ້ເນາະ ຈີບຄຸຍໄດ້ ເປັນແຟນໄດ້ແລ້ວເນາະ ເຜີໆ ຄັນຖືກໃຈກັນກະເອົາເປັນຜົວເປັນເມຍໄດ້ແລ້ວ. ນ້ອງແນັກບອກວ່າ ເມື່ອຍເນາະນ້ອງແນັກ. ຖາມຂ້ອຍຫຼາຍແລ້ວ ຂ້ອຍເມື່ອຍແລ້ວເດີ. ໄປ ເອົາໄປຖ່າຍ. ມື້ວານນີ້ໄປແກ້ງບໍ່? ຊິໄປລົບກວນນ້ອງບັດນີ້. ຢູ່ເຮືອນ. ເອີ ໄດ້ຄວາມຮູ້ຈາກອອນລາຍ. ຊ່ວຍຊິໄປອັນນັ້ນເດີ ຊິກັບເດີ. ບໍ່ໄດ້ໄປນຳບໍ່? ບໍ່ໄດ້ໄປ. ບໍ່ໄປ ບໍ່ມີຜູ້ເຝົ້າຮ້ານ. ເອີ ນ້ອງເພິ່ນວ່າບໍ່ມີຜູ້ເຝົ້າຮ້ານ ແລ້ວທີມງານກໍຊິກັບກ່ອນພີ່ນ້ອງເອີຍເນາະ. ກະບ່າວໄທກໍຊິໄດ້ປິດຄລິບເລີຍພີ່ນ້ອງເອີຍ. ຂອບໃຈຫຼາຍໆທີ່ໃຫ້ຄວາມຮູ້ເດີ. ຂອບໃຈຫຼາຍໆ ພີ່ນ້ອງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ມາຖາມ ມາທັກທາຍສາວໆຢູ່ເຂດຊົນເຜົ່າມັງກອງພີ່ນ້ອງ ແລ້ວກະບ່າວໄທຊິຂໍປິດຄລິບເລີຍເນາະ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ບ່າວໄທ ບາຍບາຍພີ່ນ້ອງ.